ຄລິບນີ້ສັກຈະມາສອນເທັກນິກພື້ນຖານການຕັ້ງຄ່າໜ້າກະດາດໃນ Microsoft Excel. ຈະມີວິທີການເຮັດແນວໃດນັ້ນ ຕາມສັກມາເບິ່ງກັນເລີຍ. 3 hours later. ຄົນທີ່ເຮັດວຽກກ່ຽວກັບງານເອກະສານ ບໍ່ວ່າຈະເປັນ Word, Excel, PowerPoint ຫຼື ໂປຣແກຣມອື່ນໆທີ່ກ່ຽວກັບ Microsoft ເພື່ອນໆຈະຕ້ອງຕັ້ງຄ່າໜ້າກະດາດອັນດັບແລກສະເໝີ. ເບື້ອງຕົ້ນໃຫ້ເພື່ອນໆຮູ້ຈັກຄຳວ່າມຸມມອງການເບິ່ງເອກະສານກ່ອນ. ຕອນນີ້ມັນຢູ່ອັນແລກ ເຊິ່ງເປັນໜ້າລວມທັງໝົດ, ແຕ່ຖ້າເຮົາຄລິກອັນທີສອງ ມັນຈະຂຶ້ນໜ້າທີ່ເຮົາໃຊ້ງານຢູ່ໜ້າດຽວແບບນີ້. ເຮົາຈະໄດ້ກະວ່າຂໍ້ມູນທີ່ເຮົາຈະພິມໄປກັບໜ້າກະດາດແຜ່ນເຈ້ຍ ມັນເໝາະສົມກັບງານທີ່ເຮົາກຳລັງເຮັດຫຼືບໍ່. ມາທີ່ໜ້າທີ່ເຮົາຕ້ອງການຈະເຮັດວຽກ, ຫຼັງຈາກນັ້ນຄລິກທີ່ແທັບເຄົ້າໂຄງໜ້າກະດາດ, ເລືອກທີ່ຄຳວ່າຂະໜາດ ແລ້ວເລືອກຂະໜາດ A4. ບາງຄົນທີ່ບໍ່ໄດ້ມາຕັ້ງຄ່າ ມັນກໍຈະເລືອກຂະໜາດເລັດເຕີອັດຕະໂນມັດໃຫ້ເລີຍ. ຖ້າເຮົາບໍ່ຕັ້ງຄ່າໜ້າກະດາດ ກໍຈະເຈີບັນຫາກໍຄື ໃສ່ຂໍ້ມູນລົງໄປແລ້ວ ເວລາປິ່ນມັນບໍ່ພໍດີກັບຂະໜາດ A4. ສະນັ້ນກ່ອນພິມງານໃຫ້ຕັ້ງຄ່າໜ້າກະດາດໃຫ້ດີໆກ່ອນ. ບັນທັດທາງດ້ານເທິງຈະເອີ້ນວ່າຄໍລັມ, ຄໍລັມ A, ຄໍລັມ B, ຄໍລັມ C ຕໍ່ໆໄປເລື້ອຍໆ. ບັນທັດທາງດ້ານຂ້າງຈະເອີ້ນວ່າແຖວເຊວ ໜຶ່ງ ສອງ ສາມ ສີ່ ລົງໄປເລື້ອຍໆ. ດຽວສັກຂໍພິມຕົວຢ່າງຂໍ້ມູນລົງໄປໃຫ້ເພື່ອນໆເບິ່ງກັນກ່ອນ. ສັງເກດເຫັນວ່າຫົວຂໍ້ງານຈະໃກ້ກັບຕາລາງດ້ານລຸ່ມເກີນໄປ, ເບິ່ງບໍ່ສວຍງາມ. ເຮົາກໍມາແກ້ໄຂທີ່ເຄົ້າໂຄງໜ້າກະດາດ, ໄລຍະຂອບ, ແລ້ວກໍມາເລືອກໄລຍະຂອບແບບກຳນົດເອງ. ເຮົາຈະມາແກ້ໄຂດ້ານເທິງ, ຕອນນີ້ແມ່ນ 1.9 ເຮົາຈະເພີ່ມຂຶ້ນອີກ. ຕອນນີ້ຫົວຂໍ້ຂອງເຮົາກັບຕາລາງກໍຈະບໍ່ຢູ່ຊິດກັນແລ້ວ. ພິມຂໍ້ມູນຕໍ່ໄປເລີຍ. ຈະເຫັນວ່າມີຄໍລັມວ່າງຢູ່ສາມຄໍລັມ, ເຊິ່ງເຮົາບໍ່ຕ້ອງການ. ເຮົາກໍພຽງແຕ່ເລື່ອນຂະຫຍາຍຊ່ອງຄໍລັມ A ຄໍລັມ B ຕ່າງໆ ໃຫ້ເໝາະສົມກັບງານ, ເຊັ່ນ ຊ່ອງລຳດັບ ເປັນຊ່ອງທີ່ເຮົາບໍ່ຕ້ອງການໃຫ້ມັນຍາວ ກໍຫຍັບເຂົ້າ. ຊ່ອງຊື່ ແລະ ນາມສະກຸນ ກໍຄວນເຮັດຊ່ອງໃຫ້ຍາວ ເພາະວ່າຊື່ຂອງບາງຄົນມີຫຼາຍໂຕ. ໂອເຄ. ເພື່ອນໆສັງເກດເຫັນສີຂາວ ແລະ ສີເທົາ. ຖ້າເຮົາເລື່ອນຄໍລັມເກີນເສັ້ນສີຂາວ ມັນກໍຈະຕົກຂອບກະດາດ, ຈະໃຊ້ງານບໍ່ໄດ້ ເພາະວ່າມັນຈະຖືກເລື່ອນໄປອີກໜ້າໜຶ່ງທັນທີ. ເຊວດ້ານຂ້າງກໍເຊັ່ນກັນ, ສາມາດເລື່ອນຫຍັບເຂົ້າຫຍັບອອກໄດ້. ຕອນນີ້ສັກກໍຈະໄດ້ໃບລົງຊື່ທີ່ເຮັດໃນ Excel ແລ້ວ. 2 seconds later. ແຕ່ວ່າຍັງບໍ່ຈົບ. ເວລາປິ່ນມັນຈະບໍ່ມີເສັ້ນຕາລາງໃຫ້, ເຖິງວ່າເວລາທີ່ເຮົາພິມມື້ກີ້ຈະເຫັນເປັນເສັ້ນຕາລາງ. ມາທີ່ໜ້າແລກ ແລ້ວຄລິກລູກສອນລົງບ່ອນຮູບເສັ້ນຂອບຕາລາງ, ແຕ່ວ່າເຮົາຕ້ອງການຈະໃສ່ເສັ້ນໃຫ້ມັນທຸກດ້ານ, ເຮົາກໍເລືອກທີ່ເສັ້ນຂອບທັງໝົດ. ບາງຄົນຢາກໃສ່ເລກລຳດັບລົງໄປເລີຍ ເຮັດໄດ້ບໍ່? ກໍເຮັດໄດ້ເນາະ, ພຽງແຕ່ພິມເລກ 1 ແລະ ເລກ 2 ແລ້ວຄຸມສອງເລກນີ້. ເລື່ອນລົງໄປຮອດເຊວທີ່ເຮົາຕ້ອງການ, ເລກກໍຈະລັ່ນລົງໄປອັດຕະໂນມັດເລີຍ, ສະບາຍ. ພຽງເທົ່ານີ້ເພື່ອນໆກໍຈະໄດ້ໃບລົງຊື່ຮຽບຮ້ອຍແລ້ວ. ເວລາປິ່ນກໍຈະພໍດີກັບກະດາດ A4 ງ່າຍໆ ບໍ່ມີຫຼາຍຂັ້ນຕອນເລີຍ. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບຫຼາຍໆຄົນ. ຝາກກົດໄລ ກົດແຊ. ສຳລັບມື້ນີ້ຂໍໂຕລາໄປກ່ອນ, ແລ້ວພົບກັນໃໝ່ຄລິບໜ້າ.